ກໍໃນມື້ວັນທີ 13 ເດືອນ 7 ປີ 2016 ເຮົາມີຕົວ ທີ່ວ່າ ການນອນ ນອນທຳມະດາ ແຈ້ງມາແລ້ວເຮົາຮູ້ສຶກວ່າມັນລອຍໝົດ ລອຍໝົດ ລອຍໝົດໜ້ອຍໜຶ່ງ ມັນມາບໍ່ໄດ້. ນັ້ນລະ ຄອບຄົວເຮົາໄປມີຫົກຄົນ ໄປນອນຢູ່ໂຮງໝໍ ໃນວັນທີ 13 ເດືອນ 7 ຕອນຄ່ຳ ໄດ້ຜ່າຕັດ ຕອນວັນທີ 14 ວັນທີ 15 ຈຶ່ງໄດ້ເລີ່ມກິນຢາໃນລົດ ແຕ່ວ່າວັນທີ 15 ເດືອນ 7 ເລີ່ມກິນຢາກ່ອນ ມື້ນີ້ວັນທີ 7 ເດືອນ 1 2017 ຖືວ່າຍັງອີກ 8 ມື້ ຮອດວັນທີ 15 ເດືອນ 1 ປີ 2017 ຈັ່ງເບິດອາຍຸມັນ 6 ເດືອນກິນຢາ. ການກິນຢາທຳອິດ ເຮົາບໍ່ສາມາດກິນທັງເວັນໄດ້ ເຮົາສາມາດກິນໃສ່ອັນນັ້ນ ສະແລັກ ສີດອອກ ຍ້ອນວ່າເຮົາລອຍປາຍຊ້າຍ ເຮົາເປັນລອຍ ເຮົາເປັນເຈ້ຍ ເຮົາເປັນ ຮອດວັນທີ 16 17 18 ຮອດວັນທີ 20 ເດືອນ 7 ຈັ່ງສາມາດກິນເຕັມເມັດໄດ້. ຕໍ່ມາອີກປະມານວັນທີ 15 ເດືອນ 8 ຈັ່ງອອກຈາກໂຮງໝໍປະເທດໄທກັບບ້ານ ແຂງແຮງ ຮູ້ສຶກວ່າແຂງແຮງຂຶ້ນເລັກນ້ອຍແລ້ວ ເອົາທ່ານໝໍຈາກປະເທດໄທມາຝຶກຕໍ່ຢູ່ເຮືອນປະມານ 2 ເດືອນ ຫຼັງຈາກນັ້ນມາກໍແຂງແຮງມາເລີຍ. ແລະ ຖ້າວ່າສຳລັບຂ້າພະເຈົ້າເອງ ອາການເສັ້ນເລືອດໃນສະໝອງແຕກຄືຂ້າພະເຈົ້າໄດ້ປະສົບ 20 ວັນນີ້ແມ່ນຍ່າງປາໄມ້ທ່ອນເທົ້າເລີຍ. 20 ວັນນີ້ສາມາດຍ່າງປາໄມ້ທ່ອນເທົ້າ ແລ້ວຕໍ່ມາແລ້ວກໍສາມາດຂຶ້ນເຮືອນໄດ້ ແລ້ວສາມາດຂຶ້ນເຮືອນລົງເຮືອນໄດ້ສະບາຍ. ແຕ່ວ່າຖ້າວ່າໃຜເປັນອີກ ຖ້າວ່າໄດ້ຮັບຢາ ປະລິມານຢາທີ່ເໝາະສົມ ແລະ ບໍ່ຂາດຍານນະ ສາມາດຟື້ນຟູ ເຖິງໂມງເຖິງເວລາ ສາມາດຟື້ນຟູໂຕໄດ້ປົກກະຕິ ໃນໄລຍະ 6 ເດືອນ. ຂ້າພະເຈົ້າເອງ ແລະ ໃນນາມຄອບຄົວ ຂໍຂອບຄຸນທາງບໍລິສັດກັນຍາທີ່ໄດ້ມີໂອກາດຊ່ວຍເຫຼືອພວກຂ້າພະເຈົ້າ ໃຫ້ຫາຍພະຍາດໂລຄາ. ຂໍອວຍພອນໃຫ້ທຸກທ່ານຈົ່ງມີແຕ່ຄວາມສຸກສະຫວັດດີ ແລ້ວກໍເອົາບົດຮຽນຂອງຂ້າພະເຈົ້ານີ້ໄປເປັນບົດຮຽນທີ່ສາມາດນຳໃຊ້ໄດ້ ແລະ ຂ້າພະເຈົ້າຂໍຂອບໃຈທີ່ຕະຫຼາດ.